ສະບາຍດີນະ ທັກທາຍສະບາຍດີເດີ. ມື້ນີ້ກະມາໄລຟ໌ສົດພ້ອມກັບແປະນ້ອຍເນາະ ໄດ້ 1 ເດືອນກັບ 1 ອາທິດເນາະ. ຜູ້ໃດເດ້ເນາະ ທີ່ບໍ່ໄດ້ເຂົ້າມາໃນເພຈຂອງອາຈານວິສຸກ ເຊາະໂລກຄວາມເປັນຈິງ ລຸກຕື່ນເນາະ ລຸກຕື່ນເນາະ. ກະຄືໄລຟ໌ສົດນີ້ກະຄືເປັນໄລຟ໌ສົດທີ່ເປັນໄລຟ໌ສົດແລກຂອງປີ 2025 ກໍວ່າໄດ້ເນາະ. ຕອນນີ້ກະຄືເດືອນ 3 ແລ້ວເນາະ ເດືອນ 3 ແລ້ວເນາະ. ສຳລັບໄລຟ໌ສົດນີ້ກະຄືຈະມາຕອບຄຳຖາມໃຫ້ນ້ອງຄົນໜຶ່ງເນາະ ເຊິ່ງເປັນໄລຟ໌ສົດທີ່ວ່າມັນສັ້ນໆ ແຕ່ກະທັດຮັດແລ້ວ ມັນມີຄວາມໝາຍ ແລະ ມີຄວາມສຳຄັນຫຼາຍເນາະ ສຳລັບຄົນທີ່ເລີກແຟນແລ້ວ ເລີກຜົວແລ້ວ ແຕ່ວ່າຍັງລືມເຂົາບໍ່ໄດ້ເນາະ ຍັງລືມເຂົາບໍ່ໄດ້. ສະນັ້ນໄລຟ໌ສົດນີ້ນະ ມັນເຖິງຈຳເປັນ ແລ້ວເປັນໄລຟ໌ສົດທີ່ບອກໄດ້ເລີຍວ່າບໍ່ໄດ້ບອກກ່ອນລ່ວງໜ້າເນາະ ບໍ່ໄດ້ບອກກ່ອນລ່ວງໜ້າ. ເຊິ່ງມີນ້ອງຄົນໜຶ່ງນະ ຖາມເຂົ້າມາເນາະ ຖາມເຂົ້າມາວ່າ ດຽວນີ້ຫັ້ນນະ ນ້ອງຫັ້ນນະເລີກກັບແຟນໄປແລ້ວ ເລີກກັບແຟນໄປແລ້ວເນາະ ໄດ້ເປັນ 3 ເດືອນແລ້ວເນາະ ເຂົ້າເດືອນທີ 4 ແລ້ວເປັນຫຍັງນ້ອງຄືວ່າລືມແຟນເກົ່າຫັ້ນນະບໍ່ໄດ້ເນາະ? ໝາຍເຖິງວ່າມີແຟນເປັນຂອງຕົວເອງ ມີແຟນເປັນຕົນເປັນໂຕແລ້ວເນາະ ມີຜົວເປັນຂອງຕົວເອງແລ້ວເນາະ. ຄັນຫາກວ່າຄົນທີ່ຮ້າງຜົວກະຄືກັນເນາະ ຖ້າທຽບໃສ່ວ່າຄົນທີ່ຮ້າງຜົວຕົວເອງໄປແລ້ວ ແຕ່ວ່າໄປມີຜົວໃໝ່ ແຕ່ວ່າຍັງຄິດຮອດຜົວເກົ່າ ອີ່ຫຍັງປະມານນີ້ເນາະ. ເຊິ່ງມັນເກີດຈາກຫຍັງເອື້ອຍ ນ້ອງຢາກຮູ້ວ່າມັນເປັນຫຍັງ ມັນຄືເປັນແບບນີ້ເນາະ. ເຊິ່ງລາວກໍໄດ້ຖາມເຂົ້າມາເນາະ ກໍເລີຍຈະມາໄລຟ໌ສົດນີ້ໃຫ້ຄຳຕອບໃຫ້ກັບນ້ອງໆຄົນນັ້ນເນາະ ໃຫ້ກັບນ້ອງຄົນນັ້ນ. ບັດນີ້ ຊຶ່ງໂຕນີ້ອະ ບັນຫາມັນບໍ່ໄດ້ມີຫຼາຍຢ່າງເນາະ ມັນບໍ່ໄດ້ມີຫຼາຍຢ່າງ ແຕ່ທີ່ມັນມີບັນຫາແບບນີ້ເກີດຂຶ້ນກັບເຮົາ ມັນບໍ່ມີແຕ່ເຮົາເນາະ. ຜູ້ຍິງຫຼາຍໆຄົນກໍເປັນຄືກັນ ຜູ້ຊາຍຫຼາຍໆຄົນກໍເປັນຄືກັນເນາະ. ບັນຫາໂຕນີ້ມັນເກີດຈາກວ່າ ຂໍ້ທີໜຶ່ງເດີ ເກີດຈາກຜູ້ຍິງເຮົານີ້ນະ ເຮົາບໍ່ໄດ້ຮັກຕົວເອງພຽງພໍ ເພາະຜູ້ຍິງມັນຈະມີຢູ່ສອງແບບ. ແບບທີໜຶ່ງນັ້ນກໍຄືແບບທີ່ຮັກຄົນອື່ນຫຼາຍກວ່າຕົວເອງ. ແບບທີສອງກໍຄືຮັກຕົວເອງຫຼາຍກວ່າຄົນອື່ນໆເນາະ. ຄົນອື່ນແມ່ນໃຜ? ຄົນອື່ນກໍຄືແມ່ນແຟນ ແມ່ນລູກ ແມ່ນຜົວ ແມ່ນພໍ່ ແມ່ນແມ່ ແມ່ນພີ່ ແມ່ນນ້ອງ ອັນເຂົາເອີ້ນຄົນອື່ນເນາະ. ແຕ່ເນາະ ຖ້າຜູ້ຍິງຄົນໃດທີ່ວ່າຮັກຕົວເອງຫຼາຍກວ່າຄົນອື່ນ ຜູ້ຍິງນັ້ນນະຈະໄປຊອກແຟນ ຫຼືວ່າຜົວເນາະ ໃໝ່ນະ ຈະຕ້ອງຊອກຄົນທີ່ຮັກຕົວເອງຫຼາຍໆເນາະ ບໍ່ແມ່ນໄປຊອກຄົນທີ່ຕົວເອງມັກເຂົາ. ຖ້າວ່າເຮົາຊອກຄົນທີ່ເຮົາມັກເຂົາເນາະ ເຮົາຊອກແຟນ ເຮົາຊອກຜູ້ບ່າວ ຫຼືວ່າຊອກຜົວທີ່ເຮົາມັກເຂົາຫຼາຍໆ ແລ້ວເຮົາຫວັງວ່າເຂົາກໍຈະມັກເຮົາຄືກັນກັບເຮົາຮັກເຂົາເນາະ ຕົວນີ້ມັນກໍເລີຍເຮັດໃຫ້ເຮົາຫັ້ນນະຜິດຫວັງເນາະ ເຮັດໃຫ້ຜິດຫວັງ. ແຕ່ທີ່ນ້ອງຄົນນີ້ຖາມວ່າໄປມີແຟນໃໝ່ແລ້ວ ໄປມີແຟນໃໝ່ແລ້ວ ແຕ່ລືມແຟນເກົ່າບໍ່ໄດ້ ມັນເກີດຈາກຫຍັງເນາະ? ມັນເກີດຈາກວ່າລາວຍັງບໍ່ໄດ້ຮັກໂຕລາວເອງພໍເນາະ ລາວບໍ່ໄດ້ຮັກໂຕລາວເອງພໍ ລາວກໍເລີຍໄປຝາກຊີວິດໄວ້ໃຫ້ກັບອີກຄົນໜຶ່ງ ຄິດວ່າຄວາມຮັກໂຕນີ້ມັນຈະໄປໄດ້ດີ ແຕ່ບັງເອີນຄວາມຮັກນັ້ນມັນບໍ່ເປັນຄືລາວຄິດເນາະ ລາວກໍເລີຍຄິດຮອດແຟນເກົ່າເນາະ ຄິດຮອດແຟນເກົ່າ ແລ້ວເຮັດໃຫ້ລາວໝົກໝຸ່ນກັບແຟນເກົ່າ ໄປສ່ອງເຟສ ໄປສ່ອງຕິກຕັອກ ໄປສ່ອງອີ່ຫຍັງທຸກຢ່າງຂອງແຟນເກົ່າຢູ່ເນາະ. ສະນັ້ນສິ່ງເຫຼົ່ານີ້ມັນກໍຈະເຮັດໃຫ້ລາວຫັ້ນນະລືມບໍ່ໄດ້ເນາະ. ສະນັ້ນມັນເກີດຈາກວ່າລາວບໍ່ໄດ້ເບິ່ງທີ່ຕົວເອງເປັນຫຼັກເນາະ ລາວຈະເບິ່ງຢູ່ທີ່ຄົນອື່ນເປັນຫຼັກ. ໂອ້ຍ ລາວຊິກິນນົມແລ້ວເດ້ນີ້ ຕ້ອງໄດ້ເອົານົມໃຫ້ກິນເນາະ ເອົານົມໃຫ້ກິນນີ້ຕ້ອງຫຍັບມາໃກ້ໆເນາະ ໃຫ້ບໍ່ໄດ້ຢູ່ໃນກ້ອງ. ອັນນີ້ແຫຼະເຂົາເອີ້ນວ່າລ້ຽງລູກດ້ວຍນົມແມ່ເນາະ ລ້ຽງລູກດ້ວຍນົມແມ່. ຈິງຈະ ຈິງຈະຈະ ຈິງຈະ ຈິງຈະ ຈິງຈະຈະ ຈິງຈະ. ທີ່ຫາຍໄປນີ້ບໍ່ໄດ້ແມ່ນຫຍັງເນາະ ໄປເກີດລູກເນາະ ໄປເກີດລູກ ໄດ້ລູກຊາຍເນາະ ຊຸດນີ້ໄດ້ລູກຊາຍ ໄດ້ລູກສາວໄປແລ້ວສາມຄົນເນາະ ກໍຄື 12 ປີເຕັມກັບການທີ່ບໍ່ໄດ້ເກີດລູກເນາະ ກັບມາເກີດອີກລອບໜຶ່ງກໍຄືໄດ້ລູກຊາຍເນາະ ໄດ້ລູກຊາຍ. ຕອນນີ້ກໍມີລູກໄປທັງໝົດກໍສີ່ຄົນເຕັມໆເນາະ. ບັດນີ້ເຮົາມາຕໍ່ກັນ. ສະນັ້ນບັນຫານີ້ຄືບັນຫາທີໜຶ່ງ ບັນຫາທີໜຶ່ງທີ່ເຮົາລືມແຟນເກົ່າບໍ່ໄດ້ ເກີດຈາກເຮົາບໍ່ໄດ້ຮັກຕົວເອງພໍເນາະ ເຮົາບໍ່ໄດ້ຮັກຕົວເອງພໍ ເຮົານະໄປເລືອກຄົນທີ່ເຮົາຄິດວ່າແບບໃດກໍໄດ້ ເຮົາຟ້າວເກີນໄປເນາະ ເຮົາຟ້າວເກີນໄປເນາະ. ມັນບໍ່ໄດ້ຂຶ້ນຢູ່ທີ່ຜູ້ບ່າວ ຫຼືວ່າເຂົາໄປໃສ່ສະເໜ່ເຮົາ. ລາວຍັງຖາມອີກຄຳຖາມໜຶ່ງລະວ່າ ເອື້ອຍ ບໍ່ແມ່ນລາວໄປເຮັດຜີ ຫຼືວ່າໄປເຮັດສະເໜ່ແມ່ນຫຍັງໃສ່ນ້ອງບໍ? ເປັນຫຍັງນ້ອງເປັນຫຍັງຕ້ອງຄິດຮອດລາວ ຫຍັງຊີ້. ອັນນີ້ກໍເລີຍແບບມີຄວາມຮູ້ສຶກແບບວ່າບໍ່ໄດ້ຕອບລາວຕົງໆດອກ ແຕ່ວ່າຄິດໃນໃຈວ່າລາວບໍ່ໄດ້ໃສ່ສະເໜ່ໃຫ້ນ້ອງ. ຖ້າລາວຈະໃສ່ສະເໜ່ໃຫ້ນ້ອງ ນັ້ນກໍຄື ສະບາຍດີເນາະ ສະບາຍດີແມ່ນັດເດີ ສະບາຍດີເນາະ. ຖ້າລາວຈະໃສ່ສະເໜ່ໃຫ້ນ້ອງນະ ລາວບໍ່ເລີກນ້ອງດອກ ລາວບໍ່ໄປມີຄົນໃໝ່ດອກເນາະ. ນ້ອງບໍ່ມີຄ່າພຽງພໍທີ່ລາວຈະໃສ່ສະເໜ່ໃຫ້ນ້ອງເນາະ. ຢຸດກັບການທີ່ເຮົາໄປໂທດຄົນອື່ນ ເຮົາຕ້ອງໂທດຕົວເອງແດ່ເນາະ. ທີ່ເຮົາວົກວົນ ທີ່ເຮົາລືມເຂົາບໍ່ໄດ້ ມັນບໍ່ແມ່ນວ່າເຂົາໃສ່ສະເໜ່ເຮົາ ບໍ່ແມ່ນວ່າເຂົາໄປເຮັດຜີໃສ່ເຮົາ ໃຫ້ເຮົາຮັກ ໃຫ້ເຮົາຫຼົງເຂົາ. ຖາມວ່າເຮົາມີຫຍັງດີເນາະ? ເຮົາມີຫຍັງດີທີ່ເຂົາຈະໃສ່ສະເໜ່ໃຫ້ກັບເຮົາເນາະ? ເຮົາຄວນທີ່ຈະເບິ່ງໂຕເອງຄືນ ມັນບໍ່ແມ່ນວ່າຈະຕ້ອງໄປໂທດເຂົາເນາະ ທັງໆທີ່ເລີກກັນໄປແລ້ວຍັງໂທດເຂົາຢູ່ວ່າ ຍ້ອນເຂົາໃສ່ສະເໜ່ໃຫ້ໂຕເອງ ໂຕເອງຈຶ່ງລືມເຂົາບໍ່ໄດ້. ແນວຄວາມເປັນຈິງນະ ມັນຢູ່ທີ່ໂຕ ກະໂຕຂອງໂຕເອງດີບໍ່ພໍ ດີບໍ່ພໍ ໄປຊອກຄົນອື່ນທີ່ມັນຍັງດີບໍ່ເທົ່າກັບຜູ້ເກົ່າ ແລ້ວໄປໂທດຜູ້ເກົ່າວ່າແມ່ນຜູ້ເກົ່າໃສ່ສະເໜ່ໃຫ້ໂຕເອງເນາະ. ໂຕເອງນີ້ນະ ບໍ່ມີຄ່າພໍທີ່ຄົນອື່ນຈະໃສ່ສະເໜ່ໃຫ້ກັບໂຕເອງເນາະ. ສະບາຍດີ ສະບາຍດີ ວ່າຈ້າ ໄປທ່ຽວມາມ່ວນບໍ່? ໂອ້ຍ ເຫັນໄປທ່ຽວເນາະ ມ່ວນແທ້ມ່ວນວ່າເນາະ ຈົນລືມກົດໄລເລີຍ ເພາະວ່າງາມເກີນໄປ. ເອື້ອຍຫັ້ນນະບໍ່ຮູ້ ບໍ່ຮູ້ ແລ້ວກໍບໍ່ກົດໄລ ແລ້ວກໍດົນໆໜ້ອຍໜຶ່ງ ແລ້ວກໍອ້າຍເຂີຍມາເວົ້າວ່າ ເນ ເຂົາເຈົ້າໄປຮອດຈີນແລ້ວວ່າຊັ້ນ. ແລ້ວເອື້ອຍມາເບິ່ງຄືນແລ້ວວ່າ ໂອ້ ແມ່ນພວກນ້ອງເອື້ອຍ ຈຶ່ງຄ່ອຍມາກົດໄລ ຢາກຫົວ ຢາກຫົວ. ນັ້ນແຫຼະ ເພິ່ນບອກວ່າເວລາເຮົາໄປທ່ອງທ່ຽວນະ ບໍ່ຕ້ອງເຮັດງາມເກີນໄປ ຄັນເຮັດງາມຫຼາຍແລ້ວກະລືມເນາະ ລືມ ບໍ່ຮູ້ວ່າແມ່ນຄົນເຮົາຮູ້ຈັກງາມເກີນ ເຮົາກໍເລີຍບໍ່ກົດໄລໃຫ້. ອາຈານສຸດຍອດເລີຍ ຄວາມຫຍັງເກາະ ຄວາມອວບຈ່ອຍລົງເລີຍ. ແມ່ນ ເພາະວ່າບໍ່ໄດ້ນອນເນາະ ບໍ່ໄດ້ນອນ. ມີລູກຜູ້ນີ້ນີ້ ຕັ້ງແຕ່ມື້ເກີດມານະ ຮອດມື້ນີ້ນະ ບໍ່ໄດ້ນອນເລີຍເນາະ ບໍ່ໄດ້ນອນເນາະ. ສະນັ້ນເຮັດໃຫ້ນ້ຳໜັກລົງເນາະ ນ້ຳໜັກລົງເນາະ. ແຕ່ກໍບໍ່ເປັນຫຍັງ ອັນນີ້ແຫຼະເຂົາເອີ້ນວ່າເນາະ ປະສົບການຊີວິດ 12 ປີ ທີ່ບໍ່ເກີດລູກ ແລ້ວກັບມາເກີດລູກນີ້ນະ ມັນເຮັດໃຫ້ເຮົາໄດ້ຮຽນຮູ້ຫຼາຍໆຢ່າງເນາະ ຮຽນຮູ້ຫຼາຍໆຢ່າງ. ເພາະວ່າອາຍຸເຮົາກໍຫຼາຍແລ້ວເນາະ ສອງມາກໍຄືລ້ຽງລູກຜູ້ດຽວເນາະ ລ້ຽງລູກຜູ້ດຽວ ເພາະວ່າຜົວກໍຢູ່ຕ່າງແຂວງເດ້ ຢູ່ຕ່າງແຂວງ ແລ້ວເຮົາກໍໄດ້ເອົາລູກຜູ້ດຽວ. ເມື່ອເຮົາເອົາລູກຜູ້ດຽວ ເງິນກໍເຮົາຫາ ເງິນກໍເຮົາຫາ ລູກກໍເຮົາລ້ຽງເນາະ ວຽກງານຫຍັງກໍເຮົາເຮັດ ຕ້ອງເປັນແມ່ເຮືອນທີ່ດີອີກ. ໂອ້ຍ ທຸກຢ່າງແມ່ນເຮົາເຮັດເອງເນາະ ເຮົາເຮັດເອງເນາະ. ສະນັ້ນມັນບໍ່ເປັນບັນຫາ ບັນຫາມັນບໍ່ໄດ້ຢູ່ທີ່ວ່າຜົວບໍ່ຢູ່ນຳ ບັນຫາມັນບໍ່ໄດ້ຢູ່ທີ່ວ່າລູກບໍ່ຊ່ວຍ ບັນຫາມັນບໍ່ໄດ້ຢູ່ທີ່ວ່າລູກເຮົາຍັງນ້ອຍ ເຮົາເຮັດບໍ່ໄດ້ນະ. ຊິບອກໃຫ້ ເຮັດອອນລາຍນີ້ນະ ເຮົາຢູ່ເຮືອນລ້າໆ ເຮົາກໍເຮັດໄດ້ເນາະ. ຂາຍເຄື່ອງຂາຍຂອງໄດ້ຂາຍທຸກມື້ ຂາຍເຄື່ອງຂາຍຂອງນະ ຂາຍທຸກມື້ເນາະ ບໍ່ໄດ້ຂາຍຢ່າງໜຶ່ງກໍໄດ້ຂາຍຢ່າງໜຶ່ງເນາະ. ສະນັ້ນສິ່ງເຫຼົ່ານີ້ ໃນນີ້ມັນຄືເຂົາເອີ້ນວ່າ ຍຸກນີ້ຄືເປັນຍຸກທີ່ເຮົາຫາເງິນກາງອາກາດ ເຊິ່ງເຮົາເປັນຄົນທີ່ໂຊກດີທີ່ສຸດທີ່ວ່າເຮົາເກີດມາຍຸກນີ້ເນາະ. ເຊິ່ງເຮົາບໍ່ໄດ້ໄປຕາກແດດຕາກຝົນນະ ອາກາດຮ້ອນ ບໍ່ຮູ້ວ່າຢູ່ບ່ອນອື່ນເປັນແນວໃດ. ຢູ່ວຽງຈັນນີ້ໂຄດຮ້ອນເລີຍ. ຍໍຈົງນະ ຍໍຈົງເຈົ້າ ເກົ້າເຢັງຫາບໍ ເກົ້າເຢັງ ເກົ້າເຢັງຫາເນຍ ອ່ານພາສາລາວສູງກໍເກືອບບໍ່ອອກເນາະ. ສະນັ້ນ ຂໍ້ທີໜຶ່ງນັ້ນກໍຄື ຢຸດທີ່ແບບວ່າໄປໂທດຄົນອື່ນເນາະ ໄປໂທດຄົນອື່ນ. ຕົວເອງບໍ່ຮັກຕົວເອງພຽງພໍ ບໍ່ເຫັນຕົວເອງມີຄຸນຄ່າ ແລ້ວຍັງຫຼົງຕົວເອງອີກວ່າແມ່ນເຂົາເຮັດຜີໃຫ້ຕົວເອງ ທີ່ຕົວເອງລືມຄົນເກົ່າບໍ່ໄດ້ເນາະ. ສະນັ້ນຢຸດໄດ້ແລ້ວ ຢຸດໄດ້ແລ້ວ ກໍຄືຢ່າສູ່ໂທດແຟນເກົ່າ ແຟນເກົ່າ ຜົວເກົ່າທີ່ເລີກເຮົາໄປແລ້ວ ຖິ້ມເຮົາໄປແລ້ວ. ນັ້ນໝາຍເຖິງວ່າ ທີ່ເຮົາຍັງຄິດຮອດເຂົາ ມັນບໍ່ກ່ຽວເຂົາ ມັນກ່ຽວເຮົາ ຈິດໃຕ້ສຳນຶກເຮົາ ຄວາມຮູ້ສຶກຂອງເຮົາ ທີ່ເຮົາຍັງລືມເຂົາບໍ່ໄດ້ ເພາະເຮົາໂງ່ເອງ ເຮົາໄປເລືອກເອົາຄົນທີ່ແບບດີບໍ່ທໍ່ກັບຜູ້ເກົ່າເນາະ ຫຼືວ່າດີກ່ອນກໍບໍ່ຮູ້ ແຕ່ວ່າຄວາມຮູ້ສຶກຂອງເຮົາເອງນີ້ນະ ເຮົາຮູ້ສຶກວ່າມັນດີບໍ່ເທົ່າກັບຜູ້ເກົ່າ ມັນກໍເລີຍເຮັດໃຫ້ເຮົາອາໄລອາວອນກັບຜູ້ເກົ່າຢູ່ຄືເກົ່າເນາະ. ສະນັ້ນເຮົາຢຸດທີ່ຈະໄປໂທດແຟນເກົ່າວ່າຍ້ອນເຂົາໃສ່ສະເໜ່ໃຫ້ເຮົາ ເຮົາບໍ່ມີຄ່າພຽງພໍຂະໜາດນັ້ນເນາະ. ຂໍຄຳປຶກສາເລື່ອງຄົບກັບພໍ່ຮ້າງລູກຕິດແດ່ ເພາະວ່າເຂົາບໍ່ຄ່ອຍມີເວລາ ພໍ່ຮ້າງລູກຕິດ ເຂົາບໍ່ຄ່ອຍມີເວລາ ເພາະວ່າພໍ່ຮ້າງລູກຕິດເຂົາມີລູກເນາະ ເຊິ່ງຜູ້ຊາຍທີ່ປະເມຍແລ້ວລ້ຽງລູກນຳເນາະ ບອກໄດ້ເລີຍວ່າມັນມີໜ້ອຍຄົນເນາະ ມັນມີໜ້ອຍຄົນ. ສ່ວນຫຼາຍຜົວເມຍຮ້າງກັນແລ້ວເນາະ ຜົວເມຍຮ້າງກັນແລ້ວ ໜ້ອຍທີ່ສຸດທີ່ຜູ້ຊາຍຈະມີຄວາມຮັບຜິດຊອບພໍ ແລ້ວຈະລ້ຽງລູກດ້ວຍຕົວເອງ. ສ່ວນຫຼາຍແລ້ວກໍຄືຈະຕ້ອງຈ້າງຄົນອື່ນມາລ້ຽງ ຫຼືວ່າຝາກພໍ່ປູ່ແມ່ຍ່າ ຫຼືວ່າຝາກຄົນໃກ້ໂຕເນາະ ຝາກຄົນໃກ້ໂຕ. ແລະ ຄົນທີ່ເປັນພໍ່ຮ້າງລູກຕິດນີ້ນະ ເຂົາກໍຈະຕ້ອງມີເວລາໃຫ້ກັບລູກເຂົາເນາະ ມີເວລາໃຫ້ກັບລູກເຂົາເລື່ອງປົກກະຕິເນາະ. ສະນັ້ນເຮົາຕ້ອງໃຈໃຫຍ່ກ່ອນທີ່ເຮົາຊິໄປມັກພໍ່ຮ້າງລູກຕິດ ໃຈໃຫຍ່ກວ່າເຮົາໄປມັກຄົນໂສດເນາະ. ຄົນໂສດເຂົາມີເວລາເຕັມທີ່ຂອງເຮົາ ຄວາມຮັກຂອງເຂົາທັງໝົດເຂົາມອບໃຫ້ເຮົາຜູ້ດຽວ. ແຕ່ຖ້າເຮົາໄປມັກພໍ່ຮ້າງລູກຕິດເດີ ຄວາມຮັກຂອງເຂົານີ້ນະ ເຄິ່ງໜຶ່ງເຂົາແບ່ງໃຫ້ລູກເຂົາ ເຄິ່ງໜຶ່ງເຖິງຈະມາຮອດເຮົາເນາະ. ສະນັ້ນໃຈເຮົາຕ້ອງໃຫຍ່ກ່ອນທີ່ເຮົາຈະໄປມັກຜູ້ບ່າວກວ່າ ໃຈໃຫຍ່ກວ່າທີ່ເຮົາຈະໄປມັກຜູ້ບ່າວໂສດ. ເນາະ. ຖ້າໃຈເຮົາບໍ່ໃຫຍ່ພໍ ເຮົາຈະທົນ ແລ້ວກະຈະຮັກກັບຄົນທີ່ພໍ່ຮ້າງລູກຕິດບໍ່ໄດ້ ແມ່ຮ້າງລູກຕິດບໍ່ໄດ້ເນາະ. ສະນັ້ນເຮົາກໍຕ້ອງແບບໃຫ້ໂອກາດເຂົາແດ່ເນາະ. ຢ່າສູ່ເອົາຕົວເອງເປັນຫຼັກເນາະ. ເຮົາຕ້ອງໄປຢູ່ຝັ່ງຂອງເຂົາ ແລ້ວຫຼຽວກັບມາເບິ່ງຝັ່ງເຮົາແດ່ເນາະ. ເຮົາຢ່າຢູ່ຝັ່ງເຮົາຄົນດຽວ. ເຂົາເອີ້ນວ່າ ຖ້າເຮົາຢູ່ໃນເຮືອນເຮົາ ເຮົາບໍ່ອອກຈາກເຮືອນເຮົາ ເຮົາຈະບໍ່ເຫັນຫຼັງຄາເຮືອນເຮົາຮົ່ວ. ສະນັ້ນເຮົາຈະຕ້ອງໄປຢູ່ອີກໄກໆ ແລ້ວຫຼຽວມາເບິ່ງ ເຮົາເຖິງຈະເຫັນວ່າຫຼັງຄາເຮົາຮົ່ວຢູ່ບ່ອນໃດເນາະ. ສະນັ້ນການທີ່ຖາມແບບນີ້ ເຮົາກໍບໍ່ຮູ້ວ່າແມ່ນມັນມີບັນຫາອີ່ຫຍັງເນາະ, ແຕ່ມັນເປັນຄຳຖາມທີ່ສັ້ນໆວ່າ ມັກກັບພໍ່ຮ້າງລູກຕິດ ແລ້ວແບບເບິ່ງເຂົາບໍ່ຄ່ອຍມີເວລາບໍ ຫຼືວ່າເວລາມາຄົບກັບເຮົາ ຫຼືວ່າໄປຫຼິ້ນໄປທ່ຽວມັກເອົາລູກໄປ. ບາງທີກະເວລາທີ່ເຮົາຊິສະຫວີດກັນ ສະຫວີດກັນອີ່ຫຍັງກໍ ມັນກໍຢາກແບບ ມັນກໍຢາກຍາກ ມັນບໍ່ໂຣແມນຕິກເທົ່າກັບເຮົາໄປສອງຄົນອີ່ຫຍັງຊີ້ນະ. ສະນັ້ນຜູ້ຍິງສ່ວນຫຼາຍທີ່ຄົບກັບພໍ່ຮ້າງລູກຕິດເນາະ ມີລູກຕິດມານຳນີ້ ມັນຈະບໍ່ຄ່ອຍສະດວກສະບາຍ ແລ້ວກໍຈະມີຄວາມຮູ້ສຶກວ່າ ເປັນຫຍັງຕ້ອງເອົາລູກໄປນະ ເປັນຫຍັງຄືບໍ່ໄປເຮົາສອງຄົນ ອີ່ຫຍັງປະມານນີ້ເນາະ. ຊຶ່ງອັນນີ້ເຂົ້າໃຈນະ ເຂົ້າໃຈ. ເພາະຫຍັງ? ເພາະວ່າເປັນຜູ້ຍິງຄືກັນເນາະ. ຖ້າເຮົາໄປມັກຄົນແບບນີ້ນີ້ນະ ເຮົາຕ້ອງຍອມຮັບໃຫ້ໄດ້ເນາະ, ຍອມຮັບແລ້ວເຮົາຕ້ອງເຂົ້າໄປນັ່ງຢູ່ໃນໃຈເຂົາເນາະ, ບໍ່ແມ່ນເຂົ້າໄປນັ່ງໃນຫົວເຂົາ. ຖ້າເຮົາໄປນັ່ງໃນຫົວເຂົາ ແລ້ວເຮົາກໍບອກວ່າ ເປັນຫຍັງຄືແບບບໍ່ມີເວລາໃຫ້ຂ້ອຍແບບນີ້ແບບນັ້ນ ເຮົາຮຽກຮ້ອງຫຼາຍເກີນໄປ ມັນກໍຈະສົ່ງຜົນເຮັດໃຫ້ຄົນທີ່ເປັນພໍ່ຮ້າງລູກຕິດນີ້ນະ ເພາະເຂົາມີປົມດ້ອຍຢູ່ແລ້ວ ເຂົາເຄີຍຜ່ານອັນນີ້ອັນນັ້ນ ອັນນັ້ນມາຫຼາຍແລ້ວ. ສະນັ້ນເຂົາຈະຕ້ອງເລືອກທີ່ສຸດເນາະ. ພໍ່ຮ້າງລູກຕິດນີ້ນະ ຖ້າຈະເລືອກເມຍນະ ຈະເລືອກດີກວ່າຄົນໂສດອີກ, ເລືອກດີກວ່າຄົນທີ່ເປັນບ່າວໂສດອີກເນາະ. ສະນັ້ນເຮົາຕ້ອງໃຈໃຫຍ່ກ່ອນເກົ່ານະ. ນາງງົງບໍ ຊື່ຕາມເພຈ ຕາມເຟສບຸກເນາະ ຊື່ນາງງົງເນາະ. ອັນນີ້ເອົາໄປເປັນບົດຮຽນເນາະ ວ່າເຮົາກໍຕ້ອງທຳທ່າ ຖ້າເຮົາຮູ້ວ່າ ເຮົາຮູ້ສຶກຕົວເອງວ່າເຮົາອະ ບໍ່ຄ່ອຍເພິ່ງພໍໃຈກັບການທີ່ເຂົາມີລູກຕິດ ຫຼືວ່າເຂົາບໍ່ຄ່ອຍມີເວລາໃຫ້ເຮົາ, ເຮົາສາມາດເລີກໄດ້ທັນທີ ຍັງບໍ່ສາຍເກີນໄປ. ເຮົາຢ່າສູ່ເອົາຕົວເອງໄປແຊ່ໄວ້ ເພາະວ່າການທີ່ເຮົາຄົບກັບຄົນແບບນີ້ທີ່ມັນບໍ່ເຂົ້າໃຈກັນນີ້ນະ ມັນມີຄວາມຫຍຸ້ງຍາກໃນລະຫວ່າງການຄົບກັນ. ເຊິ່ງຄົບກັນໄປຫຼາຍປີ ມັນກໍບໍ່ໄດ້ເຮັດໃຫ້ດີຂຶ້ນ, ແຕ່ມັນຈະເຮັດໃຫ້ວຸ່ນວາຍຫຼາຍຂຶ້ນກວ່າເກົ່າ, ມັນເຮັດໃຫ້ເຮົາເສຍເວລາ ແລ້ວກໍເຮັດໃຫ້ພໍ່ຮ້າງລູກຕິດຫັ້ນເສຍເວລາອີກເນາະ. ສະນັ້ນ ຖ້າວ່າເຮົາກະວ່າຕົວເອງບໍ່ມັກເນາະ, ເຮົາກະວ່າຕົວເອງບໍ່ມັກ ເຂົາເປັນຄົນທີ່ບໍ່ມີເວລາ 100% ມາໃຫ້ເຮົາ, ເຮົາສາມາດແບບຕັດໄຟຕັ້ງແຕ່ຕົ້ນລົມເລີຍເນາະ ໂຕນີ້ເນາະ. ອັນນີ້ຄືເປັນຊ່ອງທາງເດີ ລອງເອົາໄປຮຽນຮູ້ເບິ່ງ. ບັດນີ້ມາຕໍ່ຂໍ້ສອງ. ຂໍ້ສອງທີ່ວ່າ ເປັນຫຍັງເວລາເຮົາເລີກແຟນໄປແລ້ວ ເຮົາຍັງລືມແຟນເກົ່າເຮົາບໍ່ໄດ້, ເຮົາຍັງຄິດຮອດເຂົາ, ຍັງອາໄລອາວອນຫາເຂົາ. ຂໍ້ສອງ ເກີດຈາກເຮົາອະບໍ່ໃຫ້ເວລາຕົວເອງຫຼາຍພໍ. ໂດຍຂອບໃຈເຈົ້າ ບໍ່ເປັນຫຍັງເດີນະ, ສາມາດຖາມໄດ້ເນາະ. ເຮົາຈະຕ້ອງເອົາເວລາໃຫ້ຕົວເອງໃຫ້ຫຼາຍພໍ, ໝາຍເຖິງວ່າ ຜູ້ຍິງທີ່ວ່າເລີກກັບແຟນແລ້ວ, ແຟນເກົ່າແລ້ວປຶບ ແລ້ວກໍໄປມີແຟນໃໝ່ ແລ້ວກໍຍັງອາໄລອາວອນ, ມັນເກີດຈາກເຮົາບໍ່ໂງ່ເອງ, ເຮົາບໍ່ໃຫ້ເວລາຕົວເອງ, ເຮົາອະບໍ່ສາມາດມີຄວາມສຸກດ້ວຍຕົວເອງ, ເຮົາຟ້າວທີ່ຈະໄປຊອກແຟນໃໝ່, ເຮົາຟ້າວທີ່ຈະໄປເອົາຜົວໃໝ່. ເຄີຍສັງເກດບໍ່? ຜົວເມຍປະກັນ, ບາງຄົນເດີປະກັນໄດ້ 3 ມື້ເອົາຜົວໃໝ່, ບາງຄົນປະເມຍໄດ້ 1 ອາທິດເອົາເມຍໃໝ່ເນາະ. ການທີ່ເຮົາເອົາເມຍໃໝ່ບໍ່ໄດ້ແມ່ນບໍ່ດີເນາະ, ແຕ່ມັນກຳລັງໝາຍເຖິງວ່າເຮົາອາດຈະມີໂອກາດຫຼົງທາງນີ້ນະ 90% ເນາະ, 90% ທີ່ເຮົາຈະຫຼົງທາງ, ເຫຼືອແຄ່ 10% ທີ່ວ່າເຂົາເອີ້ນວ່າມັນເປັນໂອກາດ ຫຼືວ່າເປັນໂອກາດດີ ຫຼືວ່າຈະຖືກລູກຟຸກເນາະ. ສະນັ້ນເຮົາຈະຕ້ອງໃຫ້ເວລາຕົວເອງໄດ້ຮຽນຮູ້ສຶກສາຕົວເອງ, ຫົວໃຈຕົວເອງ ແລະ ຮຽນຮູ້ສຶກສາຫົວໃຈຂອງຄົນທີ່ຈະເຂົ້າມາໃນຊີວິດຂອງເຮົາກ່ອນ. ບໍ່ແມ່ນຟ້າວຟັ່ງ, ເຂົ້າໃຈນະວ່າຄວາມຮູ້ສຶກຂອງຄົນທີ່ມັນຟ້າວນີ້ນະ ເກີດຈາກຫຍັງ? ເກີດຈາກຢາກເຮັດໃສ່ອີກຝັ່ງ, ຢາກເຮັດໃສ່ຜູ້ບ່າວເກົ່າ, ຢາກເຮັດໃສ່ຜົວເກົ່າ ວ່າ ກູກໍມີປັນຍາຫາຜົວໄດ້, ກູກໍມີປັນຍາຫາແຟນໃໝ່ໄດ້ຄືກັນ, ກູບໍ່ໄດ້ໝົດແຕ່ມຶງຜູ້ດຽວ ອີ່ຫຍັງປະມານນີ້. ກໍເລີຍຟ້າວກະໂດດຄຸບເອົາ ຄຸບເອົາ ຄຸບເອົາ, ກໍເລີຍຄຸບໄດ້ຄົນທີ່ມັນບໍ່ເປັນດັ່ງທີ່ໃຈຕົວເອງຄິດ, ກໍເລີຍອາໄລອາວອນແຟນເກົ່າກັບຄືນເນາະ. ມັນບໍ່ໃຫ້ຕົວເອງ, ບໍ່ໃຫ້ເວລາຕົວເອງ. ຢ່າງຂີ້ລ້າຍເດີ, ຢ່າງຂີ້ລ້າຍເນີ້ຍ ເຮົາເລີກໄປນີ້ນະ, ຖ້າເປັນຊູ້ເປັນແຟນກັນ ຕ້ອງແມ່ນ 1 ປີ ເຮົາເຖິງຈະມີແຟນໃໝ່ ຫຼື 2 ປີ 3 ປີ. ຖ້າເປັນຄົນທີ່ປະຮ້າງກັນນີ້ນະ, ຢ່າງຂີ້ລ້າຍຕ້ອງ 3 ປີຂຶ້ນໄປ ແລ້ວຈຶ່ງຄ່ອຍເອົາແຟນ, ເອົາຜົວໃໝ່, ເອົາເມຍໃໝ່ເນາະ. ອາລິນ ຢູ່ກັບຕົວຂອງຕົວເອງກ່ອນ, ຮຽນຮູ້ຕົວເອງກ່ອນ, ສຶກສາຕົວເອງກ່ອນ. ຖ້າຍັງຫຼິ້ນບໍ່ພໍ, ຫຼິ້ນໃຫ້ມັນພໍກ່ອນ, ແລ້ວຄ່ອຍໄປເອົາຜູ້ໃໝ່. ຜູ້ໃໝ່ນັ້ນເຊິ່ງມັນຈະດີຫຼືບໍ່ດີ ໃຫ້ເຮົານີ້ນະ ວາງມາດຕະຖານໄວ້ ແລ້ວໃຫ້ເຮົານີ້ນະ ຕັ້ງເປົ້າໃຫ້ກັບຕົວເອງວ່າ ເຖິງມັນຊິດີຫຼືບໍ່ດີ ກູຈະບໍ່ມີທາງກັບຄືນໄປຄິດຮອດບັກເກົ່າອີເກົ່າເດັດຂາດເນາະ. ເຖິງວ່າກູຕັດສິນໃຈເອົາບັກອັນນີ້ ເອົາອີອັນນີ້ແລ້ວເນາະ ກູຈະບໍ່ມີວັນທີ່ຈະກັບຄືນໄປຄິດຮອດຄົນເກົ່າ. ຖ້າເຮົາຄິດໄດ້ແບບນີ້ ໃຫ້ເຮົາຕັດສິນໃຈແລ້ວເຮົາແຕ່ງງານທັນທີ ແລ້ວເຮົາຄົບກັນທັນທີ. ແຕ່ຖ້າເຮົາຄິດບໍ່ໄດ້ແບບນີ້ ເຮົາຍັງຄາລັງຄາຊາ ບໍ່ຮູ້ແຫຼະ ຄົບໄປນັ້ນແຫຼະ ຄົບເພື່ອແກ້ເຫງົາ ຢ່າງໜ້ອຍກະດີກວ່າບໍ່ມີຜູ້ໃດເນາະ. ເຊິ່ງນິໄສແບບນີ້ເນາະ ມັນຈະບໍ່ໄດ້ສົ່ງຜົນເຮັດໃຫ້ຜູ້ໃດທຸກໃຈ, ແຕ່ນິໄສໂຕນີ້ມັນຈະສົ່ງຜົນເຮັດໃຫ້ຕົວເອງທຸກໃຈເສີຍໆເນາະ. ສະນັ້ນ ມັນຂໍ້ສອງນີ້ນະ ມັນເກີດຈາກເຮົາບໍ່ໃຫ້ເວລາຕົວເອງ. ດັ່ງນັ້ນ ຜູ້ໃດທີ່ເລີກແຟນໄປແລ້ວ ຕ້ອງໃຫ້ເວລາຕົວເອງ, ຢ່າສູ່ຟ້າວ. ການທີ່ເຮົາຟ້າວນີ້ນະ ໂອກາດທີ່ເຮົາຈະໄດ້ຄົນທີ່ດີບໍ່ເທົ່າຄົນເກົ່ານີ້ນະ ສູງເນາະ ສູງ. ເພາະຄົນທີ່ບໍ່ດີມັນຈະແລ່ນເຂົ້າມາໃນຊ່ວງທີ່ເຂົາເອີ້ນວ່າ ຈິດເຮົາຍັງອ່ອນ ຈິດໃຈເຮົາຍັງບໍ່ທັນເຂັ້ມແຂງພໍ ເຮົາກໍໄປກິນເຫຼົ້າກິນເບຍເບາະ ໄປເທັກໄປບາເບາະເນາະ ນັກລົວເຈີນັກເລງ ແຮ່ງຮ້າຍກ່ອນເກົ່າ. ອັນນີ້ແຫຼະເຂົາເອີ້ນວ່າໜີເສືອເຈີຈໍລະເຂ້ເນາະ. ສະນັ້ນ ສິ່ງເຫຼົ່ານີ້ເຮົາຈະຕ້ອງໃຫ້ເວລາຕົວເອງ. ໃຫ້ເວລາຕົວເອງແມ່ນໃຫ້ຢູ່ສອງແບບເນາະ. ໜຶ່ງ ໃຫ້ຕົວເອງໄດ້ຮຽນຮູ້ຕົວເອງ, ຮຽນຮູ້ເຖິງຄວາມຮູ້ສຶກຂອງຕົວເອງ ວ່າຕົວເອງຢູ່ໄດ້ດ້ວຍຕົວເອງແທ້ບໍ່. ເວລາບໍ່ມີຜົວ ເວລາບໍ່ມີແຟນນີ້ນະ ເຮົາສາມາດຮັກຕົວເອງໄດ້ເອງໄດ້ບໍ່? ເຮົາສາມາດມີຄວາມສຸກໂດຍທີ່ບໍ່ມີຄົນທີ່ຢູ່ທາງຂ້າງເຮົາບໍ່ເນາະ? ເຮົາຕ້ອງຮຽນຮູ້ໂຕນີ້. ຖ້າເຮົາຟັງເບິ່ງເຮົາດີໆແລ້ວ ເຮົາສາມາດຢູ່ໄດ້ດ້ວຍຕົວເອງເນາະ. ເວລາເຮົາໄປເອົາຜົວໃໝ່ ເຮົາໄປເອົາແຟນໃໝ່ມາ ເຖິງແຟນໃໝ່ຜົວໃໝ່ຈະຮັກເຮົາບໍ່ໄດ້ຫຼາຍເທົ່າກັບເທົ່າເກົ່າ ແຕ່ເຮົາກໍຍັງຈະຮູ້ສຶກວ່າເຮົາມີຄວາມສຸກ. ເພາະຫຍັງ? ເພາະເຮົາບໍ່ໄດ້ຫວັງຄວາມຮັກຈາກຄົນອື່ນ 100% ເນາະ 100%. ອັນນີ້ຄືເຮົາຮຽນຮູ້ໂຕຂອງເຮົາເອງເນາະ. ສອງມາ ເຮົາຈະຮຽນຮູ້ຜູ້ຊາຍທີ່ຈະເຂົ້າມາໃນຊີວິດເຮົາ ນັ້ນກໍຄືຄົບໄປເນາະ. ສຶກສາຜູ້ຊາຍໄປ ຮຽນຮູ້ຜູ້ຊາຍໄປເນາະ ຮຽນຮູ້ຜູ້ຊາຍໄປວ່າຜູ້ໃດເປັນແບບໃດ ລັກສະນະແບບໃດ ຄົບໄປເນາະ. ການທີ່ເວົ້າແບບນີ້ບໍ່ແມ່ນວ່າບໍ່ໃຫ້ຄົບນະ ແຕ່ການຄົບນີ້ມັນຄືການຮຽນຮູ້ເນາະ. ບໍ່ແມ່ນວ່າອີໄປມົ້ວຊົ່ວແບບບໍ່ເລືອກໜ້າ ບໍ່ແມ່ນແບບນັ້ນເນາະ. ໃຫ້ຜູ້ຊາຍນອນນຳບໍ່ເລືອກໜ້າເດ້ ເປັນ ບາງຄົນນີ້ໃຈແຕກ ແລ້ວກະ ຜູ້ໃດກູກໍມົ້ວໄປໝົດເລີຍ ຂໍພຽງແຕ່ແມ່ນຜູ້ຊາຍລະເອົາໝົດເລີຍ ບໍ່ເອົາແບບນີ້ເນາະ. ແຕ່ຄວາມໝາຍກໍຄື ເຮົາອະຈະຕ້ອງໄດ້ຮຽນຮູ້ຜູ້ຊາຍ ຜູ້ໃດເຂົ້າມາເຮົາກໍລົມໄປເນາະ ລົມໄປຄິດໄປເນາະ. ຕໍ່ໄປນີ້ເຮົາຈະບໍ່ລົມບ່າວຄືເກົ່າ ເຮົາຈະບໍ່ລົມບ່າວຄືເກົ່າ ເຮົາຈະລົມແບບມີສະຕິ. ຜ່ານມາຖືວ່າເຮົາຍັງເດັກນ້ອຍ ຖືວ່າປະສົບການເຮົາຍັງບໍ່ສູງ ແຕ່ຕໍ່ຈາກນີ້ໄປ ຖ້າເຮົາຈະລົມໃຜເນາະ ເຮົາຈະລົມດ້ວຍສະຕິເນາະ. ເຮົາຈະບໍ່ແມ່ນມົ້ວຊົ່ວເນາະ ບໍ່ແມ່ນມົ້ວຊົ່ວ. ຖ້າເຮົາມົ້ວຊົ່ວ ເຮົາກໍຈະໄດ້ຄົນທີ່ມາຫຍຸ້ງມາຍະເຂົ້າມາໃນຊີວິດ ແລ້ວສຸດທ້າຍເຮົາກໍກັບຄືນໄປຄິດຮອດບັກເກົ່າ ແລ້ວມັນກໍຈະບໍ່ຈົບຈັກເທື່ອ. ສະນັ້ນສິ່ງເຫຼົ່ານີ້ຄືຂໍ້ທີສອງເນາະ ຂໍ້ທີສອງ. ບັດນີ້ຕໍ່ໄປເນາະ ຕໍ່ໄປ ຂໍ້ທີສາມເນາະ ຂໍ້ທີສາມ ມັນເກີດຈາກວ່າເຮົາບໍ່ໄດ້ຊື່ສັດຕໍ່ກັບຄວາມຮູ້ສຶກຂອງເຮົາແທ້ໆ. ໝາຍເຖິງວ່າຕອນທີ່ເຮົາຈະເລີກກັບບັກອັນນັ້ນນະ ທີ່ແທ້ແລ້ວເຮົາບໍ່ຢາກເລີກ ແຕ່ເຂົາອະໄປມີຄົນໃໝ່ ຫຼືວ່າເຂົາໄປເຮັດບາງສິ່ງບາງຢ່າງທີ່ແບບເຮົາບໍ່ເພິ່ງພໍໃຈ ແລ້ວເຮົາພະຍາຍາມໜີບັນຫາໂຕນັ້ນ ເຮົາບໍ່ຍອມຮັບເນາະ. ເຮົາຍັງຄິດຮອດເຂົາ ເຮົາຍັງຮັກເຂົາ ເຮົາຍັງມັກເຂົາ ເຮົາຍັງຢາກທຸ່ມເທໃຫ້ເຂົາ ແຕ່ເຮົາບໍ່ໄດ້ຊື່ສັດຕໍ່ກັບຄວາມຮູ້ສຶກຂອງເຮົາ. ເຮົາກໍເລີຍແບບ ເຮັດທຳທ່າ ຄັນມຶງມີຜູ້ໃໝ່ ກູກໍລອງເລີກເບິ່ງເນາະ ລອງເລີກຊື່ໆ. ແຕ່ແມ່ນຫຍັງ ທຸກຢ່າງໃນສະໝອງຈິດໃຕ້ສຳນຶກຂອງເຮົານະ ຍັງຝັງຄົນນັ້ນຢູ່ໃນຫັ້ນ ແລ້ວເຮົາຫະບໍ່ຍອມງໍ້ ບໍ່ຍອມຂໍ ບໍ່ຍອມອ້ອນວອນ. ຊຶ່ງມັນຈະມີຜູ້ຍິງເນາະ ສອງແບບ. ແບບທີໜຶ່ງກໍຄືຍອມເນາະ ຍອມຕອນທີ່ເຂົາບອກເລີກ ຫຼືວ່າເຮົາບອກເລີກເຂົາ ເຂົາບອກເລີກເຮົາກໍແລ້ວແຕ່ເນາະ. ເຮົາຈະຍອມວ່າ ຂ້ອຍຂໍໂອກາດກັບເຈົ້າ ຂໍໃຫ້ເຈົ້າເລີກກັບອີນັ້ນ ເພາະວ່າຂ້ອຍກັບເຈົ້າຮັກກັນມາຫຼາຍປີ ແບບນີ້ແບບນັ້ນເນາະ. ເຮົາຈະສ້າງສາໄປນຳກັນເນາະ ຂ້ອຍກໍບໍ່ຢາກເສຍເຈົ້າໄປ. ຄວາມຈິງແລ້ວ ຖ້າຂ້ອຍຈະເລີກເຈົ້າ ແລ້ວຂ້ອຍຈະໄປເອົາບັກໃໝ່ ມັນອາດຈະມີຜູ້ດີກວ່າ ຫຼືຜູ້ດີບໍ່ທໍ່ກໍເປັນໄປໄດ້. ເຈົ້າເລືອກຂ້ອຍ ເຈົ້າອາດຈະໄປໄດ້ຜູ້ດີກ່ອນຂ້ອຍ ຫຼືອາດຈະດີບໍ່ທໍ່ຂ້ອຍ ກໍເປັນໄປໄດ້. ແຕ່ສິ່ງໜຶ່ງທີ່ສຳຄັນທີ່ສຸດກໍຄືເຮົາໄດ້ຮັກກັນມາຫຼາຍປີແລ້ວ 3 ປີ 4 ປີ 1 ປີ ແລ້ວແຕ່ເນາະ. ຂ້ອຍຂໍໃຫ້ເຮົາຮັກກັນ ເຮົາຊິໄຫ້ນ້ຳຕາອອກ ເຮົາຊິອ້ອນວອນ ເຮົາຊິເຮັດຫຍັງກໍແລ້ວແຕ່ ເຮົາເຮັດຕາມຄວາມຮູ້ສຶກຂອງເຮົາ. ເຮົາຂໍເຂົາສຸດຂີດ ແຕ່ສຸດທ້າຍເຂົາຍັງເລີກເຮົາ ເຂົາຍັງເຄຍເຮົາຖິ້ມ ເຮົາຈະບໍ່ເສຍໃຈເນາະ. ແຕ່ສ່ວນຫຼາຍຜູ້ຍິງເຮົາກໍບໍ່ຍອມເສຍປຽບເນາະ ອັນນີ້ເຂົ້າໃຈນະ. ເພາະເຮົາບໍ່ຍອມເສຍປຽບຢູ່ບ່ອນໃດ? ເພາະວ່າເຂົາບອກເລີກເຮົານະ ແລ້ວເປັນຫຍັງເຮົາຄືບໍ່ເລີກນະ? ເມື່ອເຂົາບອກເລີກເຮົາ ເຮົາກໍຕ້ອງບອກເລີກ ທັງໆທີ່ເຮົາບໍ່ຢາກເລີກ. ເຮົາບໍ່ຢາກເລີກ ເຮົາຍັງຄິດຮອດ ເຮົາຍັງອາໄລອາວອນ ແຕ່ເຮົາກໍຈະຕ້ອງເລີກເຂົາເນາະ. ຄືເຮົາບັງຄັບຕົວເອງ ເຮົາບໍ່ໄດ້ຊື່ສັດຕໍ່ກັບຄວາມຮູ້ສຶກຂອງຕົວເອງ. ເຮົາຄິດວ່າການທີ່ແບບເຮົາຂໍເຂົາ ຍອມເຂົາ ມັນຄືເຮົາເສຍປຽບ ມັນຄືເຮົາເສຍປຽບເນາະ. ເສຍປຽບ ເສຍກຽດ ເສຍສັກສີຜູ້ຍິງທີ່ຈະໄປຂໍຜູ້ຊາຍ ເຂົາບໍ່ເອົາໂຕກໍໄປຂໍ ແລ້ວກໍເລີຍເຮັດໃຫ້ຕົວເອງນະ ຕອນນັ້ນນະເຂັ້ມແຂງ. ແຕ່ຫຼັງຈາກເລີກແລ້ວ ຕົວເອງນະບໍ່ໄດ້ເປັນທີ່ຕົວເອງເວົ້າຕອນນັ້ນ ກໍເລີຍເຮັດຕົວເອງອາໄລອາວອນບັກອັນນັ້ນຄືນເນາະ. ສະນັ້ນນີ້ຄືປະເດັນ ນີ້ຄືບັນຫາເນາະ ນີ້ຄືບັນຫາ. ດັ່ງນັ້ນ ອັນນີ້ເວົ້າເຜື່ອນະ ເວົ້າເຜື່ອ ເພາະວ່າເປັນຜູ້ຍິງກໍແລ້ວແຕ່ ເປັນຜູ້ຊາຍກໍແລ້ວແຕ່ ເວລາໄດ້ຮັກໃຜແລ້ວ ຮັກສຸດໆເນາະ ເວລາຈະເລີກກັນ ໃຫ້ເຮົາຂໍສຸດໆເນາະ ຂໍສຸດໆ ອ້ອນວອນສຸດໆ. ຖ້າວ່າຈັ່ງໃດເຂົາກໍບໍ່ເອົາເຮົາ ເຮົາບໍ່ເສຍໃຈເນາະ ເຮົາບໍ່ເສຍໃຈ. ແລ້ວການທີ່ເຮົາໄຫ້ ບໍ່ແມ່ນເຮົາອ່ອນແອ ການທີ່ເຮົາມີນ້ຳຕາ ບໍ່ແມ່ນວ່າເຮົາໂງ່ ບໍ່ແມ່ນວ່າເຮົາບໍ່ມີປັນຍາຫາຄົນອື່ນ ແຕ່ການທີ່ເຮົາອ່ອນແອ ເຮົາເອົານ້ຳຕາແລກ ນັ້ນໝາຍເຖິງວ່າເຮົາກຳລັງວັດໃຈເຂົາວ່າ ເຂົາເປັນຄົນແທ້ບໍ່ ເຂົາເປັນລູກຜູ້ຊາຍແທ້ບໍ່. ຖ້າເຂົາເປັນລູກຜູ້ຊາຍແທ້ໆ ເຂົາຈະບໍ່ຍອມເຮັດໃຫ້ຜູ້ຍິງນະທຸກຍ້ອນຕົວເອງເນາະ. ແຕ່ຖ້າຜູ້ຊາຍຄົນໃດຍັງກ້າຢຽບເຮົາ ຢຽບໂຕເຮົາ ແລ້ວໄປເອົາອີ່ອື່ນ ແລ້ວຖິ້ມໃຫ້ເຮົາກິນເຂົ້າກັບນ້ຳຕານະ ບອກໄດ້ເລີຍວ່າຜູ້ຊາຍແບບນີ້ ມັນຊິຂ້າມຫົວເຮົາໄປກັນແລ້ວແຕ່ ສຸດທ້າຍມັນຈະໄດ້ຄົນທີ່ດີບໍ່ເທົ່າເຮົາ ແລ້ວບັດທີ່ມັນໄປໄດ້ອີ່ນັ້ນດີບໍ່ເທົ່າເຮົາ ມັນຈະຄິດມາໃສ່ຕອນທີ່ເຮົາອ້ອນວອນມັນ ເຮົາຂໍມັນ ວ່າເຮົາຈະຮັກມັນແບບນີ້ແບບນັ້ນ ໃຫ້ເຮົາມາກັບຄືນມາດີກັນບໍ ແບບອັນນູ້ນນີ້ນັ້ນເນາະ. ມັນຈະຄິດເຖິງຄຳເວົ້າທີ່ເຮົາເຄີຍຂໍມັນ ແລ້ວມັນຈະອາຍຕົວເອງ ແລ້ວມັນຈະສົ່ງຜົນເຮັດໃຫ້ຕົວ ບັກອັນນັ້ນຫັ້ນນະ ມີຄວາມຮູ້ສຶກແບບວ່າເສຍດາຍເຮົາໄປຕະຫຼອດຊີວິດ ແລະ ຊາດນີ້ມັນຈະໄປຫາຜູ້ຍິງທີ່ດີຄືເຮົານີ້ບໍ່ມີອີກນະ ບໍ່ມີອີກນະ. ສະນັ້ນ ຂໍ້ນີ້ຄືຂໍ້ສຳຄັນທີ່ສຸດເລີຍ ຂໍ້ທີ 3 ນີ້ນະ. ຂໍ້ນີ້ເປັນຂໍ້ຫຼັກເລີຍເນາະ. ເພາະຫຍັງຈຶ່ງຄ່ອຍເວົ້າແບບນັ້ນ? ເພາະຜູ້ຍິງເຮົານີ້ເດີ ຜູ້ຍິງເຮົານີ້ນະ ສ່ວນຫຼາຍແລ້ວ ເຮົາອະມັກຈະຕົວະຕົວເອງຫຼາຍນະ ມັກຈະບໍ່ຊື່ສັດກັບຕົວເອງເນາະ. ຕົວເອງຄິດແນວໜຶ່ງ ແຕ່ໄປເວົ້າແນວໜຶ່ງ ປາກກັບໃຈບໍ່ຕົງກັນ ບໍ່ຄືຜູ້ຊາຍເນາະ ບໍ່ຄືຜູ້ຊາຍ. ຜູ້ຊາຍນີ້ເດີ ທີ່ເຂົາຫຼິ້ນສາວຍ້ອນຫຍັງ? ເຂົາຫຼິ້ນສາວເພາະເຂົາຊື່ສັດກັບຄວາມຮູ້ສຶກຂອງເຂົາ. ເຂົາຢາກເຮັດທາງນອກ ເຂົາໄປເຮັດ ໂດຍທີ່ເຂົາບໍ່ແຄເຖິງຄວາມຮູ້ສຶກຂອງຄົນທີ່ຢູ່ໃນເຮືອນວ່າ ຢ້ານເມຍກູເສຍໃຈ ຢ້ານແຟນກູເສຍໃຈ. ເຂົາບໍ່ແຄ ເພາະຫຍັງ? ເພາະເຂົາຊື່ສັດຕໍ່ຄວາມຮູ້ສຶກອາລົມຂອງເຂົາ. ເຂົາມັກອີ່ທາງນອກ ເຂົາກໍໄປໂລດ. ເຂົາມີເງິນເທົ່າໃດ ເຂົາເອົາໄປໃຫ້ອີ່ນອກເນາະ ເພາະເຂົາຊື່ສັດຕໍ່ກັບຄວາມຮູ້ສຶກຂອງເຂົາ. ແຕ່ຜູ້ຍິງເຮົາ ເຮົາບໍ່ໄດ້ຊື່ສັດຕໍ່ຄວາມຮູ້ສຶກຂອງເຮົາເນາະ ເຮົາຕົວະຕົວເອງ ເຮົາຕົວະຕົວເອງໄປວັນໆເນາະ. ຕົວະຕົວເອງໄປໃນທາງທີ່ດີກໍຍັງແຄນ ອັນນີ້ຕົວະຕົວເອງໄປໃນທາງທີ່ມັນບໍ່ດີກໍມີຫຼາຍເນາະ. ສະນັ້ນສິ່ງນີ້ຄືສິ່ງທີ່ສຳຄັນທີ່ສຸດ. ສ່ວນຫຼາຍບໍ່ຄ່ອຍເຈີຜູ້ບ່າວ ມີແຕ່ເຈີພໍ່ຮ້າງກັບຜົວເຂົາມາລົມ ລົມແລ້ວເມຍ ເມຍຫຍັງເກາະ ເມຍພັດນ້ອງຍັງບໍ່ຮູ້ອີ່ຫຍັງຊ້ຳ ລົມແລ້ວເມຍເຂົາບໍ ເມຍເຂົາຍັງບໍ່ຮູ້ອີ່ຫຍັງຊ້ຳບໍ. ເພາະວ່າທີ່ບໍ່ມີຜູ້ບ່າວມາລົມນະ ມັນຂຶ້ນຢູ່ທີ່ເຮົາໂຟກັສເນາະ ມັນຂຶ້ນຢູ່ທີ່ເຮົາໂຟກັສ ແລ້ວມັນມີເປັນຊ່ວງເນາະ. ບາງຄົນຜູ້ຍິງເດີ ມັກຈະ ຜູ້ຍິງທີ່ແບບມັກຖືກພໍ່ຮ້າງລົມ ແລ້ວກໍຜົວເຂົາມັກ ເພາະທຸກຄັ້ງເຮົາໄປງານນີ້ນະ ເຮົາຈະບໍ່ໂຟກັສທີ່ຜູ້ບ່າວ ເຮົາຈະໄປໂຟກັສຢູ່ທີ່ຜົວເຂົາ ໂຟກັສຢູ່ທີ່ຜູ້ບ່າວພໍ່ຮ້າງເນາະ. ສະນັ້ນໃນຊີວິດເຮົາມັນເຖິງຈະມີຄົນປະເພດນີ້ເຂົ້າມາເນາະ ປະເພດນີ້ເຂົ້າມາ. ຄັນເຂົ້າມາໜຶ່ງຄົນສອງຄົນແລ້ວ ມັນກໍຈະເປັນນິໄສເນາະ ໃນຊີວິດເຮົາ. ຖ້າມີຄົນພໍ່ຮ້າງຄົນໜຶ່ງເຂົ້າມາ ຜົວເຂົາເຂົ້າມາແລ້ວ ມັນກໍຈະເລີ່ມເປັນນິໄສເນາະ. ຄົນທີ່ບໍ່ເຄີຍລົມຜົວເຂົາກໍຈະບໍ່ລົມ, ແຕ່ຖ້າມື້ໃດທີ່ເຄີຍລົມຜົວເຂົາຄົນໜຶ່ງມາແລ້ວ ຕໍ່ໄປມັນຈະມີປະສົບການໃນເລື່ອງຂອງການລົມຜົວເຂົາ. ແລ້ວຄົນທີ່ມີເມຍມາຈີບໜ້ອຍໜຶ່ງ ເຮົາກໍຈະເລີ່ມແບບຕໍ່ເວົ້າຕໍ່ວ່າ, ມັນກໍເລີຍເປັນຄວາມສຳພັນລຶກຊຶ້ງເຂົ້າໄປເນາະ. ສະນັ້ນ ການທີ່ເຮົາເປັນຜູ້ຍິງ ເຮົາເປັນສາວ ແລ້ວເຂົາເອີ້ນວ່າລາສີຂອງເຮົາມັນຈະໄປດ້ານຕົວທີ່ແບບຜູ້ບ່າວເຖົ້າເນາະ ຜົວເຂົາ ຫຼືວ່າພໍ່ຮ້າງພໍ່ໝ້າຍມາລົມເຮົາ, ມັນເກີດຈາກເຮົາໂຟກັສແລ້ວ ເກີດຈາກເຮົາເອງນະ, ບໍ່ແມ່ນເກີດຈາກເຂົາໃດເນາະ, ບໍ່ແມ່ນເກີດຈາກເຂົາ. ບໍ່ເຊື່ອລອງເອົາໄປເຮັດເບິ່ງເນາະ. ເພາະວ່າຄົນທີ່ບໍ່ເຄີຍລົມຜົວເຂົາ ບໍ່ເຄີຍລົມພໍ່ຮ້າງພໍ່ໝ້າຍນີ້ ມັນຈະບໍ່ໄດ້ສົນໃຈເລື່ອງນີ້ເລີຍ, ມັນຈະເສີຍໆ. ເວລາເຫັນພໍ່ຮ້າງພໍ່ໝ້າຍ ມັນກໍຈະແບບທຳມະດາ. ແຕ່ຖ້າຄົນທີ່ເຄີຍຖືກພໍ່ຮ້າງພໍ່ໝ້າຍຈີບ ຜົວເຂົາຈີບເນາະ, ເວລາມັນໄປງານໄປຫຍັງ ສັງສັນ ແມ່ນຫຍັງຕ່າງໆ ກໍແລ້ວແຕ່ເນາະ, ໃນກຸ່ມໃນກ້ອນໂຕນັ້ນຫັ້ນນະເນາະ, ມັນຈະໂຟກັສຢູ່ທີ່ຜົວເຂົາ ໂຟກັສຢູ່ທີ່ພໍ່ຮ້າງພໍ່ໝ້າຍ, ມັນກໍເລີຍເຮັດໃຫ້ມີຄົນເຫຼົ່ານີ້ເຂົ້າມາໃນຊີວິດເຮົາຫຼາຍເນາະ. ຕົວນີ້ເນາະ, ສະນັ້ນມັນບໍ່ໄດ້ຢູ່ທີ່ເຂົາເນາະ, ມັນຢູ່ທີ່ເຮົາ ພາຍໃນຂອງເຮົາສື່ອອກ, ລາສີຂອງເຮົາມັນອອກມາແບບນັ້ນ ແລ້ວມັນກໍເລີຍເຮັດໃຫ້ດຶງດູດໄດ້ຜູ້ຊາຍທີ່ແບບມີເຈົ້າຂອງເນາະ, ມີເຈົ້າຂອງມາໃນຊີວິດເຮົາເນາະ. ດັ່ງນັ້ນໂຕນີ້ລອງເອົາໄປປັບເບິ່ງຄືນເນາະ. ສົມມຸດວ່າເຮົາລອງວ່າ ເຮົາຢາກລອງຈີບຜູ້ບ່າວນ້ອຍເບິ່ງເນາະ, ລອງຈີບອັນຄົນທີ່ໂສດເບິ່ງຫຍັງຊີ້ນະ. ຖ້າເຮົາຕັ້ງເປົ້າແບບນີ້ ມັນຈະເລີ່ມມີຜູ້ຊາຍໂສດເຂົ້າມາຈີບເຮົາເນາະ. ບໍ່ເຊື່ອລອງໄປລອງເຮັດເບິ່ງເນາະ. ເພາະວ່າແຕ່ກີ້ຕອນນັ້ນ ຕອນອາຈານເປັນສາວເນາະ ມີໝູ່ຜູ້ໜຶ່ງເນາະ ເປັນຄົນຫໍ້ ລາວມັກແຕ່ຜູ້ບ່າວນ້ອຍເນາະ. ລາວເວົ້າໃຫ້ວ່າ ລາວບໍ່ມັກລົມຄົນເຖົ້າເນາະ, ລາວມັກຜູ້ບ່າວນ້ອຍ. ລາວບອກວ່າ ເຈົ້ານີ້ລົມແຕ່ຄົນເຖົ້າເນາະ, ຂ້ອຍນີ້ຂ້ອຍບໍ່ມັກໃດ໋, ຂ້ອຍມັກແຕ່ຄົນໜຸ່ມ ວ່າຊັ້ນ. ອັນນີ້ກໍບອກວ່າ ບໍ່ເປັນຫຍັງ, ເຈົ້າມັກຄົນໜຸ່ມ ເຈົ້າກໍລົມໄປໂລດເນາະ. ແຕ່ການທີ່ເຮົາມັກຄົນເດັກນ້ອຍ ຄົນໜຸ່ມນີ້ນະ ເຮົາຕ້ອງໄດ້ທຸ່ມເທໃດ໋, ໃຫ້ທຸ່ມເທ ແລ້ວເຮົາຕ້ອງຍອມຮັບໃຫ້ໄດ້ວ່າ ເຂົາບໍ່ໄດ້ຮັກເຮົາເນາະ, ເຂົາມີແຕ່ຫຼິ້ນເຮົາຊື່ໆເນາະ. ການທີ່ລົມຜູ້ບ່າວນ້ອຍນະ ການທີ່ມີຜູ້ບ່າວນ້ອຍນີ້ ເຮົາຕ້ອງມີເງິນ, ເຮົາຈະຕ້ອງທຸ່ມເທ ແລະ ທີ່ສຳຄັນກໍຄືເຂົາລົມເຮົາຫຼິ້ນຊື່ໆ, ເຂົາບໍ່ໄດ້ຈິງຈັງກັບເຮົາເນາະ. ແຕ່ພໍ່ຮ້າງພໍ່ໝ້າຍອີ່ຫຍັງກະ ບາງຄົນກໍຈິງໃຈເນາະ, ແລະ ສ່ວນຜົວເຂົານີ້ແຮ່ງບໍ່ຈິງໃຈເລີຍ. ຜົວເຂົາກໍຄືເຂົາມາແວະຄືເຊເວັ່ນຫັ້ນແຫຼະ, ເຂົ້າມາ ເຂົ້າຫ້ອງນ້ຳ ຊື້ເຄື່ອງຊື້ຂອງ, ເຂົ້າມາພັກຊ່ວງທີ່ເຂົາມີວຽກຈຳເປັນຢູ່ໃນຫັ້ນ ເຂົາຈຶ່ງຈະມາຊື່ໆເນາະ. ສະນັ້ນເຮົາກັບໄປຄລິບໃໝ່ຄືນເນາະ ໂຕນີ້ເນາະ. ສະນັ້ນອັນນີ້ຄືສາມຂໍ້ທັງໝົດເນາະ, ສາມຂໍ້ທັງໝົດທີ່ເວົ້າມາເນາະ, ສາມຂໍ້ທັງໝົດທີ່ເວົ້າມາ ທີ່ວ່າເປັນຫຍັງເຮົາຈຶ່ງຄ່ອຍອາໄລອາວອນແຟນເກົ່າ, ເປັນຫຍັງເຮົາຈຶ່ງຄ່ອຍອາໄລອາວອນຜົວເກົ່າ. ໜຶ່ງ ເກີດຈາກຫຍັງ? ເກີດຈາກເຮົາຮັກໂຕເອງບໍ່ພໍ. ເຮົາຫວັງໃຫ້ຄົນອື່ນມາຮັກເຮົາ ແລ້ວເຮົາກໍໄປຊອກເອົາ ເລີກຜູ້ເກົ່າບໍ່ພໍເທົ່າໃດ ໄປເອົາຜູ້ໃໝ່ມາແລ້ວ. ແລ້ວເຮົາກໍຫວັງໃຫ້ຄົນອື່ນມາຮັກເຮົາ ເພື່ອໃຫ້ເຮົາຊະນະອີກຄົນໜຶ່ງເນາະ. ອັນນີ້ຄືເຊິ່ງມັນແມ່ນເກີດຈາກເຮົາບໍ່ໄດ້ຮັກເຮົາພໍເນາະ. ຂໍ້ສອງກໍຄືເນາະ ສອງກໍຄືເຮົາບໍ່ໃຫ້ເວລາເຮົາພຽງພໍ. ໝາຍເຖິງວ່າເຮົາຟ້າວເອົາຊະນະແຟນເກົ່າຫຼາຍເກີນໄປ, ເຮົາຟ້າວທີ່ຈະຊອກຄົນໃໝ່ມາເພື່ອມາເຮັດແຂ່ງວ່າ ກູກໍມີປັນຍາຫາຜົວໃໝ່ແຟນໃໝ່ຄືກັນເນາະ. ອັນນີ້ເຮົາໃຫ້ເວລາເຮົາສັ້ນເກີນໄປ. ຂໍ້ສາມນັ້ນກໍຄື ເຮົາບໍ່ໄດ້ຊື່ສັດຕໍ່ຄວາມຮູ້ສຶກຂອງເຮົາແທ້ໆເນາະ. ເຮົາເຮັດໄປຕາມອາລົມເຮົາຊື່ໆ, ເຮົາເລີກແບບທີ່ວ່າ ແບບດ້ວຍຄວາມໃຈຮ້າຍບໍ ຫຼືວ່າເຮົາເລີກທັງໆທີ່ເຮົາຍັງຮັກເນາະ. ເຮົາເລີກທີ່ເຮົາຍັງບໍ່ເຄີຍອ້ອນວອນເຂົາ, ບໍ່ເຄີຍຂໍໂອກາດເຂົາວ່າໃຫ້ເຂົາກັບຄືນມາດີກັບເຮົາ. ອັນນີ້ມັນກໍເລີຍເຮັດໃຫ້ເຮົາພາດ. ການທີ່ເຮົາພາດເລື່ອງຄວາມຮັກນະ ມັນຈະພາດໄປຕະຫຼອດຊີວິດ. ເພາະຫຍັງ? ເພາະວ່າເຮົາກໍບໍ່ຍອມເສຍປຽບ, ເຂົາກໍບໍ່ຍອມເສຍປຽບ. ຄົນທີ່ເລີກກັນໄປແລ້ວກັບມາເອົາກັນ, ຄົບກັນຕື່ມ, ມັນມີໜ້ອຍຄົນທີ່ສຸດເນາະ ທີ່ກັບມາເນາະ. ແລ້ວເຂົາເອີ້ນຄົນທີ່ບໍ່ມີປັນຍາທີ່ສຸດທີ່ກັບຄືນມາຮັກກັນເນາະ. ສ່ວນຫຼາຍແລ້ວເລີກກັນໄປແລ້ວກໍຄືໄປໃຜໄປມັນເນາະ, ເຈົ້າກໍໄປມີໃໝ່, ຂ້ອຍກໍໄປມີໃໝ່, ບໍ່ມີທາງກັບຄືນມາ. ເສັ້ນທາງທີ່ດີທີ່ສຸດກໍຄືເຮົາເລີກໄປແລ້ວ ຫ້າມອາໄລອາວອນ. ຖ້າເຮົາກ້າ, ເຮົາຄິດວ່າເຮົາໄປບໍ່ລອດ, ເຮົາຢ່າສູ່ເລີກເນາະ. ເພາະການເລີກນີ້ມັນສົ່ງຜົນເຮັດໃຫ້ຈິດເຮົາຕົກເນາະ, ເຮົາບໍ່ມີການພັດທະນາຕົວເອງເນາະ. ເຜີໆເຮົາໄປໃສ່ຮ້າຍປ້າຍສີແຟນເກົ່າວ່າແຟນເກົ່າຫັ້ນໃຊ້ສະເໜ່ໃຫ້ເຮົາ, ໄປເຮັດຜີເຮັດອັນນີ້ອັນນັ້ນໃສ່ເຮົາ, ບໍ່ແມ່ນເນາະ. ມັນຂຶ້ນຢູ່ທີ່ໂຕເຮົາເອງ, ເຮົາດີບໍ່ພໍ, ເ ໃຫ້ເວລາຕົວເອງບໍ່ພໍ ບໍ່ຊື່ສັດກັບຄວາມຮູ້ສຶກຂອງຕົວເອງເນາະ. ສະນັ້ນເອົາຕົວນີ້ເກັບໄປຮຽນຮູ້ສຶກສາໃຫ້ກັບຕົວເອງເບິ່ງເນາະ ວ່າສິ່ງທີ່ເວົ້າມາທັງໝົດນີ້ ມັນອາດຈະບໍ່ຖືກ 100% ແຕ່ມັນເປັນສິ່ງໜຶ່ງເນາະ ທີ່ເຮົາສາມາດເອົາໄປຕໍ່ຍອດໃນເລື່ອງຂອງຄວາມຮັກຂອງເຮົາໄດ້ ໄປຕໍ່ຍອດໃນການໃຊ້ຊີວິດຂອງເຮົາໄດ້. ເພາະວ່າເກີດມາເປັນຄົນຊາດໜຶ່ງ ອາຈານເຊື່ອວ່າທຸກຄົນນະ ເປັນບ່າວເປັນສາວ ເປັນຊູ້ເປັນແຟນກັນນະ ມັນຈະຕ້ອງເຈີຢູ່ແລ້ວ. ເກີດເປັນຄົນຊາດໜຶ່ງ ບາງທີອາດຈະເຄີຍປະຜົວມາ ປະເມຍມາແລ້ວເນາະ, ບາງທີອາດຍັງຈະເຄີຍອາໄລອາວອນເນາະ. ເລື່ອງອາໄລອາວອນບໍ່ຜິດເນາະ, ແຕ່ມັນຜິດຢູ່ທີ່ວ່າເຮົາອະ ມາບໍ່ຮູ້ວິທີແກ້ໄຂ ແລ້ວເຮົາກໍເລີຍໂທດຕົວເອງບໍ່ພໍ ໄປໂທດຄົນອື່ນເນາະ. ສະນັ້ນເຂົາເອີ້ນວ່າຄົນທີ່ໂທດ ຄົນໂງ່ເນຍ ມັນຈະໂທດຄົນອື່ນເນາະ, ໂທດຄົນອື່ນ. ຄົນທີ່ສະຫຼາດຂຶ້ນມາໜ້ອຍໜຶ່ງນະ ຈະໂທດຕົວເອງເນາະ. ແລ້ວຄົນທີ່ສະຫຼາດສຸດໆ ຈະບໍ່ໂທດໃຜເລີຍ, ຈະບໍ່ໂທດຕົວເອງ, ຈະບໍ່ໂທດຄົນອື່ນເນາະ. ແລ້ວມັນແລ້ວໄປ ກໍຄືມັນແລ້ວໄປ, ປ່ອຍມັນຖິ້ມໄປ. ມັນຄືອະດີດ, ກໍຄືປ່ອຍມັນໄປ, ເລີ່ມຕົ້ນຊີວິດໃໝ່, ເລີ່ມຕົ້ນມື້ນີ້ໃຫ້ດີທີ່ສຸດ, ຫາມື້ນີ້ໃຫ້ດີທີ່ສຸດ, ເຮັດໃຫ້ດີທີ່ສຸດເທົ່າທີ່ເຮົາຈະເຮັດໄດ້ເນາະ, ເທົ່າທີ່ເຮົາຈະເຮັດໄດ້ໃນມື້ນີ້ເປັນຕົ້ນໄປເນາະ. ບໍ່ຕ້ອງໄປຄິດໃນອະດີດ, ເພາະວ່າອະດີດມັນແກ້ໄຂຫຍັງບໍ່ໄດ້ເນາະ. ເຮົາເຮັດມື້ນີ້ໃຫ້ດີທີ່ສຸດ, ມື້ອື່ນເຮົາອາດຈະໄດ້ສິ່ງທີ່ດີເຂົ້າມາໃນຊີວິດເຮົາເນາະ. ສະນັ້ນໄລຟ໌ສົດນີ້ກໍຄືຝາກໄວ້ເນາະ ແລ້ວກໍແຊໃຫ້ໄປຮອດຄົນທີ່ມີຄຳຖາມເຂົ້າມາຫາອາຈານ. ສຳລັບໃຜທີ່ມີບັນຫາໃນເລື່ອງຂອງຄວາມຮັກເນາະ ຢາກປຶກສາຢາກຖາມເນາະ ກໍສາມາດທັກມາຖາມຕາມເບີໄດ້ເນາະ ຫຼືວ່າທັກທາງເພຈກໍໄດ້ເນາະ. ຖ້າອັນໃດທີ່ຕອບໄດ້ກໍຈະຕອບໃຫ້ເນາະ, ອັນໃດທີ່ບໍ່ສົມຄວນຕອບ ອາຈານກໍຈະບໍ່ຕອບເນາະ, ຈະບໍ່ຕອບເນາະ. ສຳລັບຜູ້ໃດທີ່ວ່າຢາກຮຽນຮູ້ກ່ຽວກັບໃນເລື່ອງຂອງການຂາຍອອນລາຍເນາະ, ຢູ່ຫໍຢູ່ເຮືອນມີລູກມີເຕົ້າແລ້ວເນາະ, ບໍ່ມີເວລາຊິໄປຂາຍເຄື່ອງຢູ່ນອກ, ບໍ່ມີເງິນຊິໄປເຊົ່າຮ້ານເຊົ່າຫ້ອງເຊົ່າອີ່ຫຍັງຊີ້ນະຂາຍ, ຢາກຂາຍອອນລາຍໃຫ້ເປັນມືອາຊີບ, ຢາກຫາເງິນເຂົ້າມາໃນຄອບຄົວຕົວເອງ ມື້ 100,000 ກີບ 200,000 ກີບ 300,000 ກີບ ສາມາດມາຮຽນຮູ້ໄດ້ ເພາະວ່າອາຈານມີສອນເນາະ, ສອນຄອດໃນນີ້ ມັນຈະມີສອນຈື່ຕົວ ຄືໝາຍເຖິງວ່າເຮົາສາມາດມາຮຽນຮູ້ນຳກັນໄດ້ ແລ້ວອາຈານຈະຈັບມືເຮັດ. ໃຜທີ່ຕັດຄລິບວິດີໂອບໍ່ເປັນ ບໍ່ຮູ້ອັດຄລິບ ບໍ່ຮູ້ໄລຟ໌ສົດ ບໍ່ຮູ້ເຮັດຫຍັງ ບໍ່ກ້າເວົ້າ ບໍ່ກ້າວ່າ ອາຍຜູ້ນີ້ອາຍຜູ້ນັ້ນ ອາຍມາຫຼາຍປີ 10 ປີ 20 ປີແລ້ວກໍຍັງອາຍຢູ່ຊີ້ນະ, ຊິເຮັດຈັ່ງໃດປົດລັອກໂຕນີ້ຊີ້ນະ ກໍມາຮຽນຮູ້ໄດ້ເນາະ. ການຮຽນມີຢູ່ສອງແບບ, ແບບທີໜຶ່ງນັ້ນກໍຄືຮຽນຈື່ຕົວ, ຮຽນແບບທີສອງນັ້ນກໍຄືຢູ່ຕ່າງແຂວງ ຢູ່ຕ່າງປະເທດ ຢູ່ໃສກໍແລ້ວແຕ່ ເຮົາຮຽນຜ່ານທາງໂທລະສັບ ຮຽນແບບນີ້ແຫຼະ ຮຽນໂທວິດີໂອຄໍ ຮຽນນຳກັນນີ້ ເຂົາເອີ້ນວ່າຮຽນອອນລາຍເນາະ. ຮຽນອອນລາຍ ຈັບມືຮຽນເນາະ ຈັບມືສອນເນາະ ບອກວິທີໃຫ້ເນາະ ບອກວິທີໃຫ້ ດູແລ 3 ເດືອນ. ສ່ວນເລື່ອງລາຄາລະຖາມກັນທາງຫຼັງບ້ານເນາະ ເພາະວ່າດຽວນີ້ເງິນມັນເຟີ້ເກີນໄປເນາະ ມັນເຟີ້ເກີນໄປເນາະ ລາຄາໄດ້ປັບຂຶ້ນໝົດແລ້ວເນາະ ລາຄາໄດ້ປັບຂຶ້ນໝົດແລ້ວ. ແຕ່ທຸກຢ່າງນີ້ນະ ເຮົາຈະຕ້ອງໄດ້ລົງທຶນໃຫ້ຕົວເອງ. ການທີ່ເຮົາລົງທຶນໃຫ້ສິ່ງໃດທີ່ວ່າບໍ່ໃຫ້ຂາດທຶນ ນັ້ນໝາຍເຖິງວ່າເຮົາລົງທຶນໃຫ້ກັບຕົວເອງ ລົງທຶນໃຫ້ກັບຄວາມຮູ້ໃຫ້ກັບຕົວເອງ ມັນຈະເປັນສິ່ງໜຶ່ງທີ່ຢູ່ກັບເຮົາຕະຫຼອດໄປເນາະ ແລ້ວເຮົາຈະເອົາໄປສານຕໍ່ເນາະ ເອົາໄປສານຕໍ່ ເຮັດໃຫ້ເກີດດອກອອກຜົນ ເຮັດໃຫ້ເກີດເປັນເງິນເປັນຄຳກັບຄືນມາໃຫ້ເຮົາໄດ້. ຖ້າມື້ນີ້ເຮົາລົງທຶນຊື້ເສື້ອຜ້າ ເຮົາຂາຍບໍ່ໄດ້ ແມ່ນເຮົາເຈັງ. ເຮົາລົງທຶນຊື້ຄໍລາເຈນມາຂາຍ ແຕ່ຖ້າເຮົາຂາຍບໍ່ໄດ້ ເຮົາກິນຢ່າງໜ້ອຍ ເຮົາກໍໄດ້ໃຫ້ເຮົາກິນເນາະ. ຖ້າມື້ນີ້ເຮົາລົງທຶນໄປເຊົ່າຮ້ານຂາຍເຄື່ອງ ຖ້າວ່າເຮົາຂາຍບໍ່ໄດ້ ນັ້ນກໍຄືເຮົາເສຍຄ່າຫ້ອງໃຫ້ເຈົ້າຂອງຫ້ອງລ້າໆ ໝາຍເຖິງວ່າເຮົາສາມາດ ເຮົາເຈັງໄດ້. ແຕ່ການລົງທຶນໃຫ້ກັບຕົວເອງບໍ່ມີເສຍໄປທາງໃດ. ການລົງທຶນໃຫ້ກັບຕົວເອງທີ່ບໍ່ມີມື້ເສຍ ກໍຄືລົງທຶນພັດທະນາຕົວເອງໃຫ້ດີຂຶ້ນກວ່າເກົ່າ, ລົງທຶນພັດທະນາຄວາມຮູ້ຂອງຕົວເອງວ່າຈະເຮັດແບບໃດ. ທຸກມື້ນີ້ເຂົາຫາເງິນຢູ່ກາງອາກາດ ເຂົາບໍ່ໄດ້ໄປຫາຢູ່ບ່ອນອື່ນ ແລ້ວມັນຍາກເນາະ. ຂາຍເຄື່ອງຂາຍຂອງກໍ ຖ້າບໍ່ມີອອນລາຍນີ້ຍາກ, ອາໄສຄົນແຄມທາງຊື້ນີ້ນະ. ຄົນທຸກມື້ນີ້ເຂົາຊື້ເຄື່ອງໃນໂທລະສັບ, ຊື້ໃນຕິກຕັອກ, ຊື້ຢູ່ໃນອັນເຟສບຸກ, ຊື້ຢູ່ໃນອັນຢູທູບໄປໝົດແລ້ວ, ເຂົາບໍ່ໄດ້ມາຊື້ຢູ່ໜ້າຮ້ານເຮົາຢ່າງດຽວ. ສະນັ້ນ ໃຜທີ່ມີບັນຫາໂຕນີ້ກໍສາມາດມາຮຽນຮູ້ໄດ້ເດີ, ມາຮຽນຮູ້ໄດ້, ຮຽນຮູ້ໄດ້ທຸກເລື່ອງເນາະ. ຍົກເວັ້ນເລື່ອງຂາຍລະເບີດເນາະ, ບໍ່ໄດ້ສອນເນາະ, ບໍ່ໄດ້ສອນ. ສະນັ້ນ ເລື່ອງຄວາມຮັກສາມາດປຶກສາໄດ້ເນາະ. ເລື່ອງເມຍນອກເມຍນ້ອຍອີ່ຫຍັງຊີ້ນະ ສາມາດມາຮຽນຮູ້ແລ້ວກໍສຶກສາໄດ້ເນາະ ໂຕນີ້ເນາະ. ອ່ະ ຝາກໄວ້ເນາະ, ສຳລັບມື້ນີ້ກໍໝົດພຽງເທົ່ານີ້ເນາະ ເພາະວ່າຈະໄດ້ອອກໄປຮັບລູກແລ້ວ, ຊິໄປສົ່ງເຄື່ອງ ແລ້ວກໍຊິອອກໄປຮັບລູກ ແລ້ວກໍຊິເຂົ້າບ້ານເນາະ. ດຽວໂອກາດໜ້າມາເຈີກັນໃໝ່ເນາະ. ອ່ະ ບາຍບາຍ.